ສະບາຍດີ ສະບາຍດີເນາະ. ມື້ນີ້ເຊຟລີຊິມາໂຊສີມືແກງໜໍ່ໄມ້ເນາະ ຊິເປັນຈັ່ງໃດໄປເບິ່ງກັນເລີຍ. ຂັ້ນຕອນທີໜຶ່ງ ເຮົາກະລ້າງໝາກເຜັດກ່ອນເນາະ ລ້າງໝາກເຜັດ. ຫຼັງຈາກທີ່ລ້າງໝາກເຜັດແລ້ວ ເຮົາກະໄດ້ລ້າງຜັກເນາະ ເປັນເຫັດເຂັມເຫັດຫຍັງຈັ່ງຊີ້ນະ ຜັກສະແງງເນາະ ຜັກສະແງງ ແລ້ວກະຕໍ່ໃສ່ລ້າງກະດູກໝູ. ຫຼັງຈາກທີ່ລ້າງກະດູກໝູແລ້ວ ເຮົາກະມາໃສ່ຕຳເຂົ້າເບືອເນາະ ຕຳເຂົ້າເບືອ ເຮົາກະໃສ່ໝາກເຜັດປະມານ 50 ໜ່ວຍ. ຫຼັງຈາກນັ້ນກະໃສ່ເຂົ້າເບືອ ເຂົ້າເບືອປະມານ 1,000 ເມັດເນາະ. ກະໃສ່ນ້ຳຢານາງຕໍ່ເນາະ ໃສ່ນ້ຳຢານາງ ແລ້ວກະໃສ່ໂຄເລ ໂຄເລເນາະ ແລ້ວກະມາໃສ່ໝໍ້ເລີຍເນາະ ຖອກໃສ່ໝໍ້ເລີຍ ກະໃສ່ປາແດກເນາະ ໃສ່ປາແດກ. ເຈັບຫົວ ໃສ່ຫຼາຍແຊບຫຼາຍບໍ່ແມ່ນເນາະ ກະແຕ່ວ່າໃສ່ແປ້ງນົວແຊບຫຼາຍ ແຊບຫຼາຍເນາະ. ເອົາ ຂັ້ນຕອນຕໍ່ໄປ ເຮົາກະມາໃສ່ແປ້ງນົວ. ໂອ້ຍ ກຳລັງຊິເອົາຈອກຕັກ ແບບບໍ່ຫຼວມເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຕໍ່ໄປກະໃສ່ກະດູກໝູເນາະ ໃສ່ກະດູກໝູ ໂຄເລ ໂຄເລ. ຕໍ່ມາກະໃສ່ສຸກພໍປະມານເນາະ ສຸກປະມານກະມາໃສ່ເຫັດເຂັມ ໃສ່ຜັກກ່ອນເນາະ ແລ້ວກະເອົາຝາໝໍ້ກວບໄວ້ ກວບໄວ້ປະມານ 5 ນາທີ. ຫຼັງຈາກນັ້ນເຮົາກະມາໃສ່ ປິດທ້າຍດ້ວຍຜັກສະແງງເນາະ ຜັກສະແງງນາ ຜູ້ໃດລີລາເພິ່ນ ໂອ້ໂທ້ ປານນັກຕີບູນເກົ່າເນາະ ລີລາເພິ່ນບໍ່ທຳມະດາເນາະ. ໂຄເລ ໂຄເລ ແລ້ວກະຝາໝໍ້ກວບໄວ້. ໂອ້ຍ ສຸກກະເດ້ພີ່ນ້ອງເອີຍ ວ້າ ເປັນຕາແຊບແທ້ເນາະ. ຕັກ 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 ຕໍ່ມາກະຮັບປະທານໄດ້ເລີຍນີ້. ໂອ້ຍ ລາເປັນຕາແຊບແທ້ເນາະ.